ສະບາຍດີພີ່ນ້ອງ ຍິນດີເຂົ້າສູ່ຊ່ອງຜູ້ໄທ Channel ພີ່ນ້ອງ. ເຂົ້າຄົວຍາມຄ່ຳເນາະພີ່ນ້ອງເນາະ ມື້ນີ້ເນາະ ມື້ນີ້ພຸດຊິມາເຮັດກ້ອຍເຫັດກິນພີ່ນ້ອງ. ເດ້ ເຫັດຂອງເຮົາກຽມມາແລ້ວ ອໍໄວ້ແລ້ວລະພີ່ນ້ອງ. ກ້ອຍເຫັດລະໂງກກິນມື້ນີ້ພີ່ນ້ອງ ອາຫານແລງ ອາຫານແລງຂອງແມ່ພຸດມື້ນີ້. ຝົນຕົກຫຼາຍ ເຮົາກໍກິນກ້ອຍເຫັດນີ້ແຫຼະໄປກ່ອນເນາະ. ຝົນຕົກຢູ່ເບິດມື້ມື້ນີ້. ຕັກມາຊິຄືໆ ຊື່ໆ ແຕ່ໃສ່ບໍ່ເບິດ ໃສ່ໜ້ອຍເຜັດໜ້ອຍ ໃສ່ຫຼາຍເຜັດຫຼາຍ. ອັນນີ້ແມ່ນເຂົ້າຂົ້ວ ໃສ່ລົງໄປບ່ວງໜຶ່ງ ຕາມໃຈມັກ. ຄະເນາະ ໃສ່ລົງໄປ ນີ້ ອັນນີ້ແມ່ນນ້ຳປາແດກ ນ້ຳປາແດກ ອໍ ສຸກລຽບຮ້ອຍ. ເອົາລົງໄປສອງບ່ວງ. ໝາກນາວໂຕນີ້ບໍ່ຢາກອັນນັ້ນ ບໍ່ຢາກມີນ້ຳ ບໍ່ຢາກມີນ້ຳ ໜ່ວຍໃຫຍ່ຊື່ໆ. ໝາກນາວເອົາມາແຕ່ບ້ານນີ້ ທີ່ໝາກນາວຂອງເຮົານີ້ມີນ້ຳຫຼາຍ. ແມ່ນ ນ້ຳຫຼາຍ ມື້ນັ້ນເອົາຂຶ້ນມາ ຍັງນ້ຳຫຼາຍໆ ສອງໜ່ວຍ ໜ່ວຍນ້ອຍໆນີ້ນະ. ຜັກບົ່ວລົງ ຕົວນີ້ຫອມລາບລົງ ຫອມປົ່ນລົງ. ອູ້ ເປັນຕາແຊບພີ່ນ້ອງ ກ້ອຍເຫັດລະໂງກ. ເປົ່າພີ່ນ້ອງ ມັນຮ້ອນ. ແຊບ ໃສ່ໝາກນາວຈະແຊບເຮີ້ຍ. ແຊບແລ້ວເວີຍ ມັນກໍແຊບແລ້ວເນາະ ມັນກໍຫອມ ອອກຫອມ. ຊິມເບິ່ງ ເປັນຈັ່ງໃດ? ເຕີມນ້ຳປາແດກອີກໜ້ອຍໜຶ່ງ. ນ້ຳປາແດກໃສ່ອີກບໍ່? ເຕີມນ້ຳປາແດກອີກໜ້ອຍໜຶ່ງ. ມື້ນີ້ມີພໍ່ບ້ານມາຊີມນຳມື້ນີ້. ເຕີມນ້ຳປາແດກອີກ ເພິ່ນວ່າ. ເອົາບ່ວງໜຶ່ງບໍ່? ປະມານສອງບ່ວງ. ບໍ່ໜ້ອຍດອກສ່ຳນີ້ ສອງບ່ວງບໍ່ໄດ້ໜ້ອຍໄດ໋ນີ້ ຫຼາຍເຕີບເລີຍສອງບ່ວງ. ແຊບແລ້ວເພິ່ນວ່າ ບໍ່ຫາຊີມກໍໄດ້. ໄປເສີບເລີຍບາດນີ້ ຕັກເລີຍ. ໂອ້ຍ ສຸດຍອດເລີຍ ກ້ອຍເຫັດ. ມາເດີພີ່ນ້ອງ ກິນເຂົ້າແລງນຳກັນພີ່ນ້ອງ. ແລ້ວລຽບຮ້ອຍ ກ້ອຍເຫັດ ມີຜັກຫຼາຍຢ່າງ. ມາ ມາ ມາພີ່ນ້ອງມາ. ເອົ້າ ໄຟຕົກ ມີມັບ ມີມັບຢູ່. ໄຟຄັກໄຟໜ້ອຍດີ. ໄຟຟ້າບາດ ໄຟຟ້າບາດມາຄ່ອຍ ບາດມາແຮງ ກໍກະຈຽບ ເກັບມາຈາກໃນສວນໃໝ່ໆ ມາລວກ. ຄືເນາະ ມັນຈະແຂງລົດມອດຊະອີກ. ມັນຢາກເປື່ອຍໂພດແມ່ວ່າ. ເປື່ອຍໂພດເນາະ ເປື່ອຍໂພດ. ມັນອ່ອນຫວານເນາະ ກະຈຽບຕົວນີ້. ພໍດີເປະ ພໍດີບໍ່? ຕື່ມ ແຊບ ແຊບ ຕື່ມນ້ຳປາແດກໃສ່ສອງບ່ວງ. ມາພີ່ນ້ອງ ມາກິນເຂົ້ານຳແມ່ພຸດເດີ ແຊບຫຼາຍ. ເບິ່ງ ຕື່ມໃສ່ສອງບ່ວງ. ແບບ ສະອອນໝາກແຂ້ງ ເກັບມາຫຼາຍເຕີບແລ້ວ. ມັນແຈ່ວ ຢາກເຜັດກໍຕັກໃສ່ອີກ. ແຊບເດີ ກ້ອຍເຫັດ. ກິນຄັ້ງແລກ ແມງວັດມັນນີ້ ກ້ອຍເຫັດງູ ຍາມກາງຄືນກໍບໍ່ຢູ່ເນາະ ແລ້ວແມງວັດມັນກໍດີ. ເຫັດກິນລົດຊາດຄືຂອນໄມ້. ເຫັດດິນມັນບໍ່ຊິອັນນີ້ປານໃດເນາະ ເຫັດດິນເນາະ. ມັນບໍ່ແຊບຄືເຫັດ ມັນບໍ່ໄດ້ແຊບຄືເຫັດດົງໂງກ ເຫັດເຜິ້ງ ແບບລົດຊາດມັນແບບ ໄປແກງກິນກໍບໍ່ແຊບ ນອກຈາກວ່າໜຶ້ງຈ້ຳແຈ່ວສົ້ມເນາະ. ແມ່ນ. ລົດຊາດມັນຄ້າຍໆຄືກິນຂອນໄມ້ ກິນຂອນໄມ້ຜຸ. ເຮົາໃສ່ຕູ້ເຢັນໄວ້ ລົດຊາດມັນກໍຍັງຄືເກົ່າເນາະ. ມັນແຊບຢູ່ຫວາ? ແຊບ ແຊບ ຄືວ່າ ເອົາໄປຂ້າງໜ້າໜ້ອຍ ໃຫ້ມັນສີສົ້ມໆແດ່ເນາະ. ບໍ່ໃຫ້ສົ້ມແຮງ ສົ້ມແຮງມັນກິນເລີຍ. ກະໃຫ້ຕົງເປະ ສົ້ມແລ້ວກໍນົວໜ້ອຍໜຶ່ງ ໃຫ້ຈາງກໍບໍ່ເປັນກິນ. ວ່າປີນີ້ໄດ້ເຫັດລະໂງກອອກຫຼາຍ ປີກາຍບໍ່ໄດ້ກິນເຫັດລະໂງກພໍດອກ ມັນອອກຄາວດຽວມັນກໍຫຼຸດອອກ ມາປີນີ້ມັນອອກຫຼາຍ. ເຮັດແບບແຊບກວ່າແກງອີກ. ແກງກໍແຊບຄືກັນ ມັນໄດ້ສົດນ້ຳເນາະ. ແຊບໄປຄົນລະແບບ. ແຊບຄົນລະແບບ. ແບບນີ້ແຊບກວ່າແກງ ເປັນໄປໄດ້ວ່າແຊບກວ່າແກງ ເພາະວ່າມັນຈະມີສະໝຸນໄພຫຼາຍໆອັນລົງໄປນີ້. ເປັນຕົ້ນກໍແມ່ນ ກຸກນີ້ພໍ ຫອມ